ຈົ້າລູກໜັງວິເຄາະບານເຕະທີເດັດຕາມຄູ່ ປະຈຳວັນອັງຄານທີ 16 ເດືອນ 6 ປີ 2026. ສຳລັບລູກຄ້າທ່ານໃດທີ່ຢາກໄດ້ຂອງລາງວັນ ຫຼື ໂບນັດກິດຈະກຳຂອງບານໂລກ ສາມາດທັກຫາແອດມິນເພື່ອຮັບສິດນັ້ນໄດ້ຟຣີ. ເຮົາມາເລີ່ມກັນທີ່ຄູ່ທີ 1 ໃນລາຍການບານໂລກຮອບແບ່ງກຸ່ມຂອງກຸ່ມ I ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດຝຣັ່ງເສດທີ່ມີດາວດັງຫຼາຍຄົນ ນຳມາໂດຍ ຄີລຽນ ເອັມບັບເປ້, ໂອລິເຊ ແລະ ເດັມເບເລ ທີ່ເປັນກອງໜ້າຕົວຫຼັກ ຈະພົບກັບທີມຊາດເຊເນກັລທີ່ນຳມາໂດຍ ຊາດິໂອ ມາເນ ແລະ ນິໂຄລັສ ແຈັກສັນ. ຝຣັ່ງເສດພວກເຂົາມີຈຸດເດັ່ນຄືເກມບຸກທີ່ຄ່ອນຂ້າງອັນຕະລາຍ ບໍ່ວ່າຈະເປັນຄວາມໄວ ແລະ ຄວາມສຽບຄົມສູງ, ລວມໄປເຖິງສັກກະຍະພາບຂອງທີມທີ່ເໜືອກວ່າຢ່າງຊັດເຈນ ບໍ່ວ່າຈະເປັນຄຸນນະພາບນັກເຕະ ແລະ ຂຸມກຳລັງສຳຮອງ. ສ່ວນທີມຊາດເຊເນກັລ ພວກເຂົາເປັນທີມແກ່ງຂອງທະວີບແອຟຣິກາ, ພວກເຂົາມັກຈະຫຼິ້ນເປັນລະບົບ ແລະ ເນັ້ນເກມສວນກັບໄວເປັນຫຼັກ. ພວກເຂົາມີຮ່າງກາຍທີ່ຄ່ອນຂ້າງແຂງແຮງ, ວິ່ງສູ້ຟັນໄດ້ຕະຫຼອດພາຍໃນ 90 ນາທີ. ຖ້າຫາກຕັ້ງຮັບເລິກ ໃຊ້ຈັງຫວະການໂຕ້ກັບ ອາດຈະສ້າງບັນຫາໃຫ້ກັບຝຣັ່ງເສດໄດ້ເຊັ່ນກັນ. ພາບລວມໃນເກມນີ້ ດ້ວຍຊື່ຊັ້ນ ແລະ ຄຸນນະພາບນັກເຕະ ຝຣັ່ງເສດພວກເຂົາຍັງຄົງເໜືອກວ່າ, ແມ້ເຊເນກັລຈະເປັນທີມທີ່ຫຼິ້ນດ້ວຍຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຝຣັ່ງເສດຈະເອົາຊະນະທີມຊາດເຊເນກັລໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ຄູ່ທີ 2 ຢູ່ທີ່ກຸ່ມ I ເຕະໃນເວລາ 5 ໂມງ 00 ຂອງຄືນນີ້. ການພົບກັນລະຫວ່າງທີມຊາດອີຣັກຈະພົບກັບທີມຊາດນໍເວ ທີ່ນຳມາໂດຍໜ້າເປົ້າຢ່າງ ເອີລິງ ຮາແລນ ແລະ ໂຕສັ່ງການເກມຢ່າງ ມາຕິນ ໂອເດກາດ. ທີມຊາດອີຣານພວກເຂົາເປັນທີມທີ່ມີລະບຽບວິໄນໃນການຫຼິ້ນເກມຮັບທີ່ດີ, ຫຼິ້ນໜັກ, ສູ້ໄດ້ທຸກຈັງຫວະ. ພວກເຂົາມີຈຸດເດັ່ນຄືການຫຼິ້ນເກມສວນກັບ ແລະ ລູກຕັ້ງເຕະ. ສ່ວນທີມຊາດນໍເວ ພວກເຂົາມີເກມບຸກທີ່ມີຄວາມຫຼາກຫຼາຍ ແລະ ຄວາມສຽບຄົມທີ່ເໜືອກວ່າ, ບໍ່ວ່າຈະເປັນການເຂົ້າທຳຈາກທາງເສັ້ນ ແລະ ລູກກາງອາກາດ. ຫາກພວກເຂົາສາມາດຄອງເກມໄດ້ຕາມຖະໜັດ, ມີໂອກາດທີ່ຈະສ້າງສັນໂອກາດ ແລະ ຍິງປະຕູໄດ້ຕໍ່ເນື່ອງ. ພາບລວມໃນເກມນີ້ ເຖິງແມ້ທີມຊາດອີຣັກຈະເປັນທີມທີ່ຫຼິ້ນດ້ວຍຍາກ, ແຕ່ເມື່ອປຽບທຽບຄຸນນະພາບຜູ້ຫຼິ້ນ ແລະ ປະສົບການໃນລະດັບສູງ, ນໍເວພວກເຂົາຍັງຄົງເໜືອກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດນໍເວຈະເອົາຊະນະທີມຊາດອີຣັກໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີ 3 ໃນກຸ່ມ J ເຕະໃນເວລາ 8 ໂມງ 00 ຂອງຊ່ວງເຊົ້າ. ການພົບກັນລະຫວ່າງທີມຊາດອາເຈນທີນາທີ່ນຳມາໂດຍ ລີໂອເນລ ເມສຊີ ແລະ ຈູລຽນ ອັນວາເຣສ ຈະພົບກັບທີມຊາດແອວຈີເຣຍທີ່ມີ ມາເຣສ ເປັນດາວດັງ. ທີມຊາດອາເຈນທີນາພວກເຂົາເປັນທີມເຕັງທີມໜຶ່ງໃນລາຍການນີ້, ມີມາດຕະຖານທີມທີ່ຄ່ອນຂ້າງສູງ. ຈຸດເດັ່ນຂອງທີມຄືການຄອງບານ, ການເຂົ້າທຳທີ່ມີຄວາມຫຼາກຫຼາຍ ແລະ ເກມຮັບທີ່ໜຽວແໜ້ນ. ສ່ວນແອວຈີເຣຍ ພວກເຂົາເປັນທີມແກ່ງຈາກທະວີບແອຟຣິກາ, ພວກເຂົາມີຈຸດເດັ່ນຄືການຫຼິ້ນເກມໄວ ແລະ ມີເທັກນິກທີ່ດີ. ຈຸດແຂງຂອງທີມຄືເກມລິມເສັ້ນ ແລະ ການຫຼິ້ນເກມສວນກັບທີ່ອັນຕະລາຍ. ພາບລວມໃນເກມນີ້ ດ້ວຍສັກກະຍະພາບໂດຍລວມຂອງອາເຈນທີນາຖືວ່າເໜືອກວ່າຢ່າງຊັດເຈນ ທັງຄຸນນະພາບນັກເຕະ, ຄວາມຕໍ່ເນື່ອງ ແລະ ປະສົບການໃນເວທີລະດັບໂລກ. ແມ້ແອວຈີເຣຍພວກເຂົາເປັນທີມທີ່ປະໝາດບໍ່ໄດ້, ແຕ່ຫາກໄດ້ຫຼິ້ນຕາມມາດຕະຖານ, ອາເຈນທີນາມີໂອກາດທີ່ຈະເກັບ 3 ແຕ້ມໄດ້ຄ່ອນຂ້າງສູງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຈນທີນາຈະເອົາຊະນະແອວຈີເຣຍໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.